ດົມໄຊ ປັບຂຶ້ນລາຄານ້ຳດື່ມຈາກ 10,000 ກີບ ເປັນ 13,000 ກີບຕໍ່ຕຸກ. ຖ້າເຈົ້າຂອງໂຮງງານຂາຍເກີນລາຄາ ຈະປະຕິບັດມາດຕະການຕາມກົດໝາຍ. ວັນທີ 15 ພຶດສະພາ 2026 ພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ ອອກແຈ້ງການປັບຂຶ້ນລາຄາຜະລິດຕະພັນນ້ຳດື່ມຢູ່ພາຍໃນແຂວງອຸດົມໄຊວ່າ ພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ ຂໍແຈ້ງມາຍັງປະທານສະມາຄົມໂຮງງານຜະລິດນ້ຳດື່ມພາຍໃນແຂວງອຸດົມໄຊ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ, ບັນດາອົງການ, ສຳນັກງານພາກລັດ, ບໍລິສັດ, ລັດວິສາຫະກິດ ແລະ ພໍ່ແມ່ປະຊາຊົນພາຍໃນແຂວງອຸດົມໄຊເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຄື ໜຶ່ງ ໃຫ້ສະມາຄົມໂຮງງານນ້ຳດື່ມແຂວງອຸດົມໄຊ ອອກແຈ້ງການໃຫ້ສະມາຊິກໂຮງງານຜະລິດນ້ຳດື່ມທົ່ວແຂວງ ປັບຂຶ້ນລາຄານ້ຳດື່ມຕຸກໃຫຍ່ 18 ລິດ ຈາກລາຄາ 10,000 ກີບຕໍ່ຕຸກ ຂຶ້ນເປັນ 13,000 ກີບຕໍ່ຕຸກ. ສອງ ຫ້າມບໍ່ໃຫ້ເຈົ້າຂອງໂຮງງານຜະລິດນ້ຳດື່ມຂາຍເກີນລາຄາທີ່ກຳນົດໃນຂໍ້ 1 ຢ່າງເດັດຂາດ. ຖ້າກວດກາພົບເຫັນມີການລະເມີດ ແມ່ນຈະໄດ້ປະຕິບັດຕາມລະບຽບກົດໝາຍທີ່ກ່ຽວຂ້ອງຢ່າງເຂັ້ມງວດ. ສາມ ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ ຕິດຕາມກວດກາການເຄື່ອນໄຫວຂອງບັນດາໂຮງງານຜະລິດນ້ຳດື່ມໃຫ້ທົ່ວເຖິງ, ໂດຍສະເພາະແມ່ນການບໍລິການໃຫ້ຜູ້ບໍລິໂພກຜະລິດຕະພັນນ້ຳດື່ມ. ການແຈ້ງປັບລາຄານ້ຳດື່ມຈາກລາຄາ 10,000 ກີບຕໍ່ຕຸກ ຂຶ້ນເປັນ 13,000 ກີບຕໍ່ຕຸກ. ຖ້າຫາກເຫັນວ່າການເຄື່ອນໄຫວຂອງໂຮງງານຜະລິດນ້ຳດື່ມຢູ່ໃນເມືອງຂອງທ່ານ ບໍ່ປະຕິບັດຕາມແຈ້ງການສະບັບນີ້, ໃຫ້ລາຍງານເຖິງພະແນກອຸດສາຫະກຳ ແລະ ການຄ້າຕາມເວລາອັນຄວນ. ດັ່ງນັ້ນ, ຈຶ່ງໄດ້ແຈ້ງມາຍັງປະທານສະມາຄົມໂຮງງານຜະລິດນ້ຳດື່ມພາຍໃນແຂວງອຸດົມໄຊ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເຈັດເມືອງ, ບັນດາອົງການສຳນັກງານພາກລັດ, ບໍລິສັດ, ລັດວິສາຫະກິດ ແລະ ພໍ່ແມ່ປະຊາຊົນພາຍໃນແຂວງອຸດົມໄຊເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ດ້ວຍ.